ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວພາກຄ່ຳປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວພາກຄ່ຳປະຈຳວັນເສົາ ວັນທີ 23 ພຶດສະພາ 2025. ຂ່າວພາກນີ້ພົບກັບໂຄສົກ ພັນງາ ສິລິພົງ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ໃນການນຳສະເໜີຂ່າວພາກຄ່ຳປະຈຳວັນໃນມື້ນີ້ ເລີ່ມຕົ້ນດ້ວຍຂ່າວທ່ານຮອງເລຂາພັກແຂວງບໍລິຄຳໄຊ ພ້ອມດ້ວຍຄະນະ ໄດ້ລົງໄປຕິດຕາມຊຸກຍູ້ການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງ ແລະ ວຽກງານພັດທະນາຊົນນະບົດຮອບດ້ານທີ່ເມືອງວຽງທອງ. ກ່ອນກອງປະຊຸມໄດ້ຮັບຟັງການຜ່ານບົດລາຍງານຫຍໍ້ກ່ຽວກັບວຽກງານກໍ່ສ້າງຮາກຖານການເມືອງ ຕິດພັນກັບວຽກງານພັດທະນາຊົນນະບົດຮອບດ້ານ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງໃນໄລຍະ 3 ເດືອນຜ່ານມາ, ເຊິ່ງໄດ້ຍົກໃຫ້ເຫັນເຖິງຜົນງານດ້ານດີ ແລະ ບັນດາຈຸດອ່ອນ, ຂໍ້ຄົງຄ້າງຂອງການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ. ພ້ອມດຽວກັນນັ້ນ, ບັນດາຄະນະປະທານພ້ອມດ້ວຍແຂກທີ່ເຂົ້າຮ່ວມກອງປະຊຸມ ຍັງໄດ້ພ້ອມກັນປະກອບຄຳຄິດເຫັນຕີລາຄາຄືນຕໍ່ກັບການຈັດຕັ້ງປະຕິບັດວຽກງານໃນດ້ານຕ່າງໆ ຮ່ວມກັນຢ່າງກົງໄປກົງມາ ເພື່ອແນໃສ່ເຮັດໃຫ້ບັນດາຈຸດອ່ອນ, ຂໍ້ຄົງຄ້າງໃນການຈັດຕັ້ງປະຕິບັດວຽກງານທີ່ບໍ່ມີຜົນສຳເລັດ ໄດ້ຮັບການປັບປຸງແກ້ໄຂຢ່າງຕັ້ງໜ້າ ແລະ ມີຜົນສຳເລັດຕາມຄາດໝາຍທີ່ວາງໄວ້. ວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ ແລະ ວຽກງານສາມສ້າງ ແມ່ນຍຸດທະສາດຫຼັກຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອພັດທະນາເສດຖະກິດ, ສັງຄົມ, ແກ້ໄຂຄວາມທຸກຍາກ ແລະ ເສີມຂະຫຍາຍລະບົບການເມືອງຢູ່ຂັ້ນຮາກຖານ. ທັງສາມວຽກງານນີ້ມີຄວາມເຊື່ອມໂຍງກັນຢ່າງແໜ້ນແຟ້ນ, ເຊິ່ງເປັນພື້ນຖານໃນການປັບປຸງຍົກລະດັບສະມາຊິກພັກ ແລະ ອົງການປົກຄອງບ້ານໃຫ້ມີຄວາມເຂັ້ມແຂງ, ແນໃສ່ເຮັດໃຫ້ຮາກຖານການເມືອງ, ອຳນາດການປົກຄອງແນວລາວສ້າງຊາດ ແລະ ອົງການຈັດຕັ້ງມະຫາຊົນ ມີຄວາມໜັກແໜ້ນ, ຮັບປະກັນສະຖຽນລະພາບ, ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມ. ໃນການລົງຕິດຕາມຊຸກຍູ້ການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງຢູ່ທີ່ເມືອງວຽງທອງໃນຄັ້ງນີ້, ສະຫາຍຮອງເລຂາພັກແຂວງຍັງໄດ້ມີຄຳເຫັນໂອ້ລົມໃຫ້ທິດຊີ້ນຳຕໍ່ກັບຄະນະນຳຂອງເມືອງ ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານໃນຕໍ່ໜ້າມີຜົນສຳເລັດຕາມທິດທາງແຜນການທີ່ວາງໄວ້. ພວກສະຫາຍຄຽງຄູ່ກັບຜົນສຳເລັດ ມັນກໍປາສະຈາກບໍ່ໄດ້ບັນຫາດ້ານອ່ອນ, ຂໍ້ຄົງຄ້າງ ແລະ ໃຫ້ເຮົາເຂົ້າໃຈວ່າບໍ່ມີໃຜຈະໄດ້ເຮັດໄດ້ 100 ເປີເຊັນ. ແຂວງຄຳມ່ວນຈັດພິທີສົ່ງອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມທີ່ເສຍສະຫຼະຊີວິດໃນປາງສົງຄາມກັບຄືນປະເທດ. ຢູ່ທີ່ເຮືອນພັກກອງປະຕິບັດງານພິເສດ 589 ບ້ານໂພນສີທ່າ ເມືອງທ່າແຂກ ແຂວງຄຳມ່ວນ. ໂດຍເຂົ້າຮ່ວມພິທີໃນຄັ້ງນີ້ມີສະຫາຍພັນເອກ ພອນມີໄຊ ສີວົງຊຳ ຫົວໜ້າກົມນະໂຍບາຍ ກົມໃຫຍ່ການເມືອງກອງທັບ, ຮອງຫົວໜ້າຄະນະປະຕິບັດງານພິເສດລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສະຫາຍ ສົມໃຈ ພານິຈັນ ຮອງເລຂາພັກແຂວງ, ຜູ້ຊີ້ນຳວຽກງານການເມືອງແນວຄິດ, ວຽກງານພັກພະນັກງານແຂວງຄຳມ່ວນ, ມີສະຫາຍ ເລວັນ ບາວ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປະຊາຊົນ, ຫົວໜ້າຄະນະປະຕິບັດງານພິເສດແຂວງກວາງຈິ ສາທາລະນະລັດສັງຄົມນິຍົມຫວຽດນາມ, ຄະນະປະຕິບັດງານພິເສດຂອງທັງສອງແຂວງຄຳມ່ວນ ກວາງຈິ ແລະ ສະຫາຍໃນຄະນະປະຈຳພັກແຂວງ, ກຳມະການພັກແຂວງ, ພ້ອມດ້ວຍຄະນະພັກຄະນະບັນຊາກຳລັງປ້ອງກັນຊາດປ້ອງກັນຄວາມສະຫງົບແຂວງ, ພະແນກການອ້ອມຂ້າງແຂວງ, ສະຫະພັນນັກຮົບເກົ່າແຂວງ, ອົງການຈັດຕັ້ງມະຫາຊົນ, ສະມາຄົມຫວຽດນາມປະຈຳແຂວງ, ຕະຫຼອດຮອດພະນັກງານນັກຮົບໜ່ວຍປະຕິບັດງານພິເສດ 589 ເຂົ້າຮ່ວມ. ໃນພິທີ, ສະຫາຍ ເດດສັກດາ ມະນີຄຳ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຫົວໜ້າຄະນະປະຕິບັດງານພິເສດແຂວງຄຳມ່ວນ ກໍໄດ້ຂຶ້ນຜ່ານບົດສະດຸດີໃນການຈັດພິທີມອບສົ່ງອັດຖິຂອງທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເສຍສະຫຼະຊີວິດໃນປາງສົງຄາມຢູ່ດິນແດນສະໝໍລະພູມຮົບແຂວງຄຳມ່ວນ ທີ່ສາມາດຊອກຫາ, ຂຸດຄົ້ນ ແລະ ທ້ອນໂຮມໄດ້ໃນລະດູແລ້ງປະຈຳສົກປີ 2025 ຫາ 2026 ມີຈຳນວນ 16 ຮ່າງອັດຖິ ເພື່ອກັບຄືນປະເທດ, ກັບຄືນບ້ານເກີດຂອງຕົນໃນຄັ້ງນີ້. ພວກເຮົາຂໍສະແດງຄວາມໄວ້ອາໄລ ແລະ ຮູ້ບຸນຄຸນຢ່າງລົ້ນເຫຼືອຕໍ່ດວງວິນຍານຂອງບັນດາພະນັກງານນັກຮົບ, ທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເສຍສະຫຼະຊີວິດໃນປາງສົງຄາມ, ເຊິ່ງຕະຫຼອດໄລຍະຜ່ານມາ ປະຊາຊົນລາວບັນດາເຜົ່າ, ເວົ້າລວມເວົ້າສະເພາະປະຊາຊົນຊາວແຂວງຄຳມ່ວນ ມີຄວາມຊາບຊຶ້ງ ແລະ ຈົດຈຳຈາລຶກບຸນຄຸນຢ່າງບໍ່ມີວັນຫຼົງລືມໄດ້. ມູນເຊື້ອການຮ່ວມມືສຳພັນສູ້ຮົບລະຫວ່າງສອງຊາດລາວຫວຽດນາມ ແມ່ນເປັນສັນຍະລັກທີ່ສະຫວ່າງໄສ ແລະ ຢືນຢັນໄດ້ວ່າ ການຮ່ວມມືຊ່ວຍເຫຼືອເຊິ່ງກັນແລະກັນ ລະຫວ່າງກອງທັບປະຊາຊົນລາວ ແລະ ກອງທັບປະຊາຊົນຫວຽດນາມ, ເຊິ່ງແມ່ນການປະສານສົມທົບທີ່ມີປະສິດທິຜົນສູງ, ຜົນງານ ແລະ ຄຸນງາມຄວາມດີຂອງບັນດາສະຫາຍ ພະນັກງານນັກຮົບ ຈະກາຍເປັນແວ່ນແຍງອັນໃສແຈ້ງໃຫ້ແກ່ລູກຫຼານຄົນຮຸ່ນຫຼັງ ໄດ້ຮ່ຳຮຽນ ແລະ ສືບທອດເອົາຊົ່ວກາລະນານ. ຄະນະນຳກົມສ່ວຍສາອາກອນໄດ້ຊຸກຍູ້ວຽກງານຢູ່ທີ່ແຂວງຫຼວງພະບາງ. ໂອກາດນີ້ໄດ້ຮັບຟັງການລາຍງານສະພາບການປະຕິບັດວຽກງານໃນໄລຍະຜ່ານມາ, ເຊິ່ງຄະນະຮັບຜິດຊອບຂອງສ່ວຍສາອາກອນປະຈຳແຂວງ ໄດ້ລົງເກັບກຳຂໍ້ມູນການຕິດຕັ້ງ ແລະ ເຊື່ອມຕໍ່ໃບເກັບເງິນຂາຍສິນຄ້າ ແລະ ການບໍລິການ E-Tax Invoice ໃນໄລຍະທີ 1 ມີແຜນຕິດຕັ້ງຈຳນວນ 716 ຫົວໜ່ວຍ. ໃນນີ້ຂັ້ນແຂວງຄຸ້ມຄອງລວມມີໂຮງແຮມຣີສອດຈຳນວນ 165 ຫົວໜ່ວຍ ແລະ ຂັ້ນນະຄອນຫຼວງພະບາງຄຸ້ມຄອງ 551 ຫົວໜ່ວຍ, ລວມມີເຮືອນພັກ, ຮ້ານອາຫານ, ຮ້ານບັນເທີງ, ຮ້ານກາເຟ, ຮ້ານສະດວກຊື້, ຕົວແທນຂາຍເບຍ ແລະ ອື່ນໆ. ຜ່ານການຈັດຕັ້ງປະຕິບັດຕົວຈິງມາຮອດວັນທີ 19 ພຶດສະພາ ປີ 2026 ຕິດຕັ້ງສຳເລັດ 496 ຫົວໜ່ວຍ, ນຳໃຊ້ປົກກະຕິ 94 ຫົວໜ່ວຍ, ນຳໃຊ້ບໍ່ປົກກະຕິ 107 ຫົວໜ່ວຍ, ບໍ່ນຳໃຊ້ 295 ຫົວໜ່ວຍ. ຜ່ານການປະຕິບັດເຫັນວ່າ ຄະນະນຳຈາກສູນກາງ ແລະ ທ້ອງຖິ່ນ ໄດ້ເອົາໃຈໃສ່ໃນການຕິດຕາມຊຸກຍູ້ການຈັດຕັ້ງປະຕິບັດວຽກງານຂອງຄະນະຮັບຜິດຊອບຕາມຂໍ້ຕົກລົງຢ່າງໃກ້ຊິດຕິດແທດ ແລະ ເປັນປະຈຳ. ພະນັກງານສ່ວຍສາອາກອນ ແລະ ບໍລິສັດຜູ້ພັດທະນາ ໄດ້ເອົາໃຈໃສ່ໃນການລົງຕິດຕາມເກັບກຳຂໍ້ມູນ, ຕິດຕັ້ງເຄື່ອງພິມຕາມແຜນການທີ່ກຳນົດໄວ້. ຫົວໜ່ວຍທຸລະກິດສ່ວນຫຼາຍແມ່ນໄດ້ເຫັນດີ ແລະ ເປັນເອກະພາບຕໍ່ກັບການປະຕິຮູບລະບົບໃບເກັບເງິນ ຫັນເຂົ້າສູ່ໃນລະບົບນຳໃຊ້ໃບເກັບເງິນທີ່ສ່ວຍສາອາກອນກຳນົດ, ແຕ່ມີຫົວໜ່ວຍທຸລະກິດຈຳນວນໜຶ່ງ ສະຕິຕື່ນຕົວຍັງບໍ່ທັນສູງ, ບໍ່ເປັນເຈົ້າການ, ບໍ່ຍອມຮັບໃນການຕິດຕັ້ງ ແລະ ບໍ່ຍອມນຳໃຊ້ໃບເກັບເງິນທີ່ສ່ວຍສາອາກອນກຳນົດ. ການເຊື່ອມຕໍ່ລະບົບເກົ່າ ແລະ ລະບົບໃໝ່ຍັງມີຫຼາຍຂັ້ນຕອນ ແລະ ບັນຫາອື່ນໆ. ໂອກາດນີ້ ທ່ານ ອະນຸວົງ ບົວພັນ ໄດ້ເນັ້ນໃຫ້ຄະນະນຳພະແນກການເງິນສຸມໃສ່ການແຕ່ງຕັ້ງຄະນະຮັບຜິດຊອບຂັ້ນແຂວງ, ຂັ້ນເມືອງ ແລະ ຂັ້ນນະຄອນຫຼວງພະບາງ, ຄັດເລືອກຫົວໜ່ວຍທຸລະກິດເປົ້າໝາຍຕິດຕັ້ງລະບົບຂອງສ່ວຍສາອາກອນ, ແບ່ງຈຸເພື່ອຄຸ້ມຄອງຫົວໜ່ວຍເປົ້າໝາຍທຸລະກິດທີ່ໄດ້ມີການຄັດເລືອກ ເພື່ອແບ່ງຄວາມຮັບຜິດຊອບຈາກຄະນະຂັ້ນແຂວງ, ເມືອງ, ນະຄອນ, ຝຶກອົບຮົມວຽກງານການຄຸ້ມຄອງລະບົບຄຸ້ມຄອງໃບເກັບເງິນແບບເອເລັກໂທນິກ ຫຼື E-Tax Invoice ໃຫ້ແກ່ເຈົ້າໜ້າທີ່ສ່ວຍສາອາກອນປະຈຳແຂວງ, ເມືອງ, ນະຄອນຫຼວງພະບາງ, ພ້ອມທັງກວດກາການນຳໃຊ້ລະບົບໃຫ້ທົ່ວເຖິງ. ການເຄື່ອນໄຫວເຮັດວຽກໃນຄັ້ງນີ້, ຮອງຫົວໜ້າກົມສ່ວຍສາອາກອນກະຊວງການເງິນ ພ້ອມດ້ວຍຄະນະ ໄດ້ໄປກວດກາການນຳໃຊ້ລະບົບຢູ່ບາງຫົວໜ່ວຍທຸລະກິດຕື່ມອີກ. ແຂວງຫຼວງນ້ຳທາສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານໄພພິບັດປະຈຳປີ 2025. ໃນກອງປະຊຸມ, ທ່ານ ບຸນແອ່ງ ໄຊທະວີ ຮອງປະທານຜູ້ປະຈຳການ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ໄດ້ຜ່ານຮ່າງບົດສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານໄພພິບັດປະຈຳປີ 2025 ແລະ ວາງທິດທາງແຜນການປີ 2026. ໃນ 1 ປີຜ່ານມາ ໄດ້ມີເຫດການໄພພິບັດເກີດຂຶ້ນໃນທົ່ວແຂວງຫຼວງນ້ຳທາຈຳນວນສາມຄັ້ງ, ມີລົມພາຍຸພັດເຂົ້າແຂວງຫຼວງນ້ຳທາ ເຮັດໃຫ້ຝົນຕົກໜັກ ເກີດມີນ້ຳຖ້ວມ, ໄດ້ຮັບຜົນເສຍຫາຍຢູ່ສີ່ເມືອງ 13 ບ້ານ, ເຮັດໃຫ້ເຮືອນຂອງປະຊາຊົນເສຍຫາຍໜັກຈຳນວນ 231 ຫຼັງຄາ, ຫ້ອງການບ້ານໜຶ່ງຫຼັງ, ຫໍພັກພະນັກງານສອງຫຼັງ, ໂຮງຮຽນໜຶ່ງແຫ່ງ, ນ້ຳລິນໜຶ່ງແຫ່ງ, ຂົວອູ່ໜຶ່ງແຫ່ງ, ສັດລ້ຽງປະເພດງົວ, ຄວາຍ, ໝູເສຍຫາຍຈຳນວນໜຶ່ງ, ເນື້ອທີ່ນາເສຍຫາຍ 2.2 ເຮັກຕາ, ເບ້ຍຢາງພາລາ, ຕົ້ນຢາງພາລາທີ່ເກີດແລ້ວຫັກເສຍຫາຍ ແລະ ເກີດອັກຄີໄພແປດຄັ້ງ, ເຮືອນເສຍຫາຍຫົກຫຼັງ, ໄຟໄໝ້ສວນຢາງພາລາສອງຄັ້ງ. ລວມມູນຄ່າເສຍຫາຍທັງໝົດປະມານ 2 ຕື້ກວ່າກີບ. ໃນນັ້ນໄດ້ຮັບການອະນຸມັດແກ້ໄຂໂຄງການສຸກເສີນຟື້ນຟູໄພພິບັດ ຈາກຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ 140 ຕື້ກວ່າກີບ. ຈາກຜົນກະທົບໄພພິບັດພາຍຸຍາກິ ເດືອນກັນຍາປີ 2024 ຈັດຕັ້ງປະຕິບັດ 2025 ໃນນີ້ຂະແໜງໂຍທາ ແລະ ຂົນສົ່ງ ມູນຄ່າ 57 ຕື້ກວ່າກີບ, ຂະແໜງກະສິກຳ ແລະ ສິ່ງແວດລ້ອມ ມູນຄ່າ 1 ຕື້ກວ່າກີບ, ຂະແໜງສຶກສາທິການ ແລະ ກິລາ ມູນຄ່າ 10 ຕື້ກວ່າກີບ, ຂະແໜງແຮງງານ ແລະ ສະຫວັດດີການສັງຄົມ ມູນຄ່າ 71 ຕື້ກວ່າກີບ, ໂຄງການສະໜອງເຂົ້າກິນໃຫ້ປະຊາຊົນສອງໂຄງການ ໂຄງການເຂົ້າອາຊຽນບວກສາມ ໜຶ່ງໂຄງການ ແລະ ໂຄງການສົມທົບສ້ອມແປງເຮືອນໃຫ້ປະຊາຊົນໜຶ່ງໂຄງການ, ໄດ້ມອບເງິນສົດ 532 ລ້ານກວ່າກີບ, ມອບເຂົ້າສານ, ສັງກະສີ ແລະ ເຫຼັກຕະປູ ໃຫ້ຄອບຄົວທີ່ຖືກຜົນກະທົບຈາກໄພນ້ຳຖ້ວມ ເສຍຫາຍໜັກ 54 ຫຼັງຄາເຮືອນ, ສົມທົບກັບໂຄງການອາຫານໂລກ ມອບເງິນສົດໃຫ້ຄອບຄົວທຸກຍາກທີ່ຖືກຜົນກະທົບຈາກໄພນ້ຳຖ້ວມ ຢູ່ເມືອງຫຼວງນ້ຳທາ 14 ບ້ານ 576 ຄອບຄົວ ແລະ ເມືອງນາແລ ສາມບ້ານ 62 ຄອບຄົວ, ລວມເປັນເງິນທັງໝົດ 3 ຕື້ 577 ລ້ານກວ່າກີບ, ພ້ອມຂຽນສະເໜີໂຄງການເຂົ້າແຜນງົບປະມານລົງທຶນຂອງລັດປີ 2026 32 ໂຄງການ, ສ້ອມແປງຊົນລະປະທານໃຫ້ສາມາດສະໜອງນ້ຳໃຫ້ຊາວກະສິກອນຢ່າງພຽງພໍ ແລະ ທັນກັບລະດູການຜະລິດ. ມາຮອດປັດຈຸບັນສາມາດເກັບເງິນສົງເຄາະທົ່ວແຂວງໄດ້ 464 ລ້ານກວ່າກີບ ແລະ ວຽກງານອື່ນໆ. ສຳລັບແຜນຕໍ່ໜ້າຈະໄດ້ເພີ່ມທະວີວຽກງານປ້ອງກັນ, ຄວບຄຸມ ແລະ ຟື້ນຟູຫຼັງໄພພິບັດ ໃຫ້ມີຄວາມເຂັ້ມແຂງ ແລະ ປະສານງານຢ່າງຄ່ອງຕົວ, ສາມາດປະຕິບັດວຽກງານໃຫ້ໄດ້ຢ່າງມີປະສິດທິພາບ ເປັນຕົ້ນແມ່ນ ວຽກງານຊຸກຍູ້ຕິດຕາມ, ວຽກງານຄຸ້ມຄອງໄພພິບັດ, ການປ້ອງກັນໄພພິບັດ, ວຽກງານແກ້ໄຂສຸກເສີນ, ວຽກງານຟື້ນຟູຫຼັງເກີດໄພພິບັດ ແລະ ວຽກງານອື່ນໆ. ແຂວງຈຳປາສັກໄດ້ສຳເລັດການຫັດແອບຍິງລູກປືນແທ້ໃຫ້ແກ່ທະຫານໃໝ່ປະຈຳຢູ່ສູນກອງບັນຊາການທະຫານເມືອງສຸຂຸມາ ແຂວງຈຳປາສັກ. ໃນພິທີ ສະຫາຍພັນໂທ ບຸນທອງ ໄຊຍະຊ້ຳ ຮອງຫົວໜ້າຫ້ອງເສນາທິການກອງບັນຊາການທະຫານແຂວງ ກໍໄດ້ໂອ້ລົມຕໍ່ອ້າຍນ້ອງທະຫານໃໝ່, ເຊິ່ງສະຫາຍກໍໄດ້ຍົກໃຫ້ເຫັນຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ບົດຮຽນທີ່ຖອດຖອນໄດ້ໃນໄລຍະທີ່ຜ່ານມາ. ການອົບຮົມຫັດແອບຕົວຈິງນີ້ ເຫັນວ່າຄະນະພັກ, ຄະນະບັນຊາ ໄດ້ເອົາໃຈໃສ່ຊີ້ນຳຢ່າງໃກ້ຊິດ, ລົງເລິກຕິດຕາມກວດກາແຜນການ ເພື່ອເປັນການຮັບປະກັນໃຫ້ແກ່ການຫັດແອບໃຫ້ມີຄຸນນະພາບສູງ. ການຫັດແອບຍິງລູກປືນແທ້ໃນຄັ້ງນີ້ ຈຸດປະສົງແມ່ນເພື່ອໃຫ້ອ້າຍນ້ອງທະຫານໃໝ່ໄດ້ຮຽນຮູ້ພາກທິດສະດີ, ຫຼັກການ ແລະ ພາກປະຕິບັດຕົວຈິງ, ເພື່ອໃຫ້ອ້າຍນ້ອງທະຫານໃໝ່ມີຄວາມຊຳນິຊຳນານ, ຮູ້ຈັກນຳໃຊ້ອາວຸດຍຸດໂທປະກອນໃຫ້ມີຄວາມຄ່ອງແຄ້ວ ໃນເມື່ອຂັ້ນເທິງມີຄວາມຮຽກຮ້ອງຕ້ອງການ. ທັງນີ້ກໍເພື່ອເປັນການສ້າງໃຫ້ຮູ້ໄດ້ກ່ຽວກັບຈັງຫວະ, ເຕັກນິກ ແລະ ຄຸນຄ່າສະມັດຕະພາບຂອງປືນ. ຜ່ານການຫັດແອບຍິງເປົ້າໝາຍຕົວຈິງ ສາມາດສຳເລັດຕາມຈຸດປະສົງທີ່ຄາດໝາຍວາງໄວ້ ແລະ ມີຄວາມປອດໄພ 100 ສ່ວນ 100 ເພື່ອນຳເອົາບົດຮຽນຄັ້ງນີ້ໄປຈັດຕັ້ງປະຕິບັດຢູ່ໃນໜ້າທີ່ວຽກງານຂອງກົມກອງໃຫ້ດີຂຶ້ນເປັນກ້າວໆ. ທ່ານຜູ້ຊົມ, ໃນສົກ 2025-2026 ທົ່ວເມືອງຈັນທະບູລີ, ນະຄອນຫຼວງວຽງຈັນ ມີນັກຮຽນສອບເສັງຈົບຊັ້ນ ປ.5 ທັງໝົດ 1,450 ນ້ອງ, ຍິງ 720 ນ້ອງ, ແບ່ງອອກເປັນສີ່ສູນສອບເສັງ, ມີ 59 ຫ້ອງສອບເສັງ, ມີທັງໝົດສາມວິຊາສອບເສັງ, ມີຄະນະກຳມະການທັງໝົດ 358 ຄົນ, ເຊິ່ງຈະໄດ້ສອບເສັງໃນວັນທີ 26 ຫາ 27 ພຶດສະພາ 2026 ນີ້. ໃນຕອນເຊົ້າຂອງວັນທີ 22 ພຶດສະພາ 2026 ຢູ່ໂຮງຮຽນລ້ຽງເດັກອະນຸບານ, ປະຖົມ ແລະ ມັດທະຍົມສຶກສາສົມບູນ ຈອມຄຳ, ເມືອງຈັນທະບູລີ, ນະຄອນຫຼວງວຽງຈັນ, ຫ້ອງການສຶກສາທິການ ແລະ ກິລາເມືອງຈັນທະບູລີ ໄດ້ເປີດການສອບເສັງຈົບຊັ້ນ ປ.5 ສົກຮຽນ 2025 ຫາ 2026 ໂດຍການເຂົ້າຮ່ວມຂອງທ່ານ ນາງ ສຸດສະດາ ຄະນະປະຈຳພັກເມືອງຈັນທະບູລີ, ອາຈານ ທອງດີ ແກ້ວມີໄຊ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຈັນທະບູລີ ແລະ ຄູອາຈານ ພ້ອມດ້ວຍນ້ອງນັກຮຽນເຂົ້າຮ່ວມ. ອາຈານ ທອງດີ ແກ້ວມີໄຊ ໄດ້ກ່າວວ່າ, ທົ່ວເມືອງຈັນທະບູລີມີໂຮງຮຽນປະຖົມສຶກສາທັງໝົດ 37 ແຫ່ງ, ໂຮງຮຽນປະຖົມສຶກສາຂອງລັດ 13 ແຫ່ງ, ໃນນັ້ນມີໂຮງຮຽນມູນລະປະຖົມສອງແຫ່ງ, ມີໂຮງຮຽນປະຖົມສຶກສາທີ່ເຂົ້າຮ່ວມການສອບເສັງທັງໝົດ 35 ແຫ່ງ, ໂຮງຮຽນປະຖົມສຶກສາຂອງລັດ 13 ແຫ່ງ, ມີນັກຮຽນເຂົ້າຮ່ວມສອບເສັງທັງໝົດ 1,450 ນ້ອງ, ແບ່ງອອກເປັນສີ່ສູນສອບເສັງຄື ໂຮງຮຽນປະຖົມສຶກສານາໄຮດຽວ ມີນັກຮຽນເຂົ້າຮ່ວມສອບເສັງທັງໝົດ 246 ນ້ອງ, ຍິງ 117 ນ້ອງ, ມີຫ້ອງສອບເສັງທັງໝົດ 10 ຫ້ອງ. ໂຮງຮຽນປະຖົມສຶກສາຫວຽນຢູ ມີນັກຮຽນສອບເສັງທັງໝົດ 412 ນ້ອງ, ຍິງ 221 ນ້ອງ, ມີຫ້ອງສອບເສັງທັງໝົດ 17 ຫ້ອງສອບເສັງ. ໂຮງຮຽນປະຖົມສຶກສາຈອມຄຳ ມີນັກຮຽນເຂົ້າສອບເສັງທັງໝົດ 295 ນ້ອງ, ຍິງ 137 ນ້ອງ, ມີຫ້ອງສອບເສັງທັງໝົດ 12 ຫ້ອງ ແລະ ໂຮງຮຽນປະຖົມສຶກສານິລະດາ ມີນັກຮຽນເຂົ້າສອບເສັງທັງໝົດ 497 ນ້ອງ, ຍິງ 245 ນ້ອງ, ມີຫ້ອງສອບເສັງທັງໝົດ 20 ຫ້ອງ, ມີຈຳນວນວິຊາສອບເສັງທັງໝົດສາມວິຊາຄື ວິຊາຫັດແຕ່ງ, ວິຊາຂຽນທວາຍບວກຖາມຕອບ ແລະ ວິຊາຄະນິດສາດ. ມີຄະນະກຳມະການສອບເສັງທັງໝົດ 358 ຄົນ, ເຊິ່ງຈະເສັງໃນລະຫວ່າງວັນທີ 26 ຫາ 27 ພຶດສະພາ 2026. ພວກເຮົາກໍໄດ້ຜ່ານບັນດາກົດລະບຽບຕ່າງໆຂອງຄະນະກຳມະການຮັບຜິດຊອບການສອບເສັງ, ຍາມຫ້ອງສອບເສັງ, ກວດບົດສອບເສັງ, ຕະຫຼອດຮອດລະບຽບການຂອງນັກສອບເສັງ ກໍຄືນ້ອງນັກຮຽນທັງໝົດ. ພວກເຮົາເນາະ ໄດ້ເລືອກເອົາສູນໂຮງຮຽນ ມສ ຈອມຄຳນີ້ເປັນສູນທີ່ວ່າເປີດການສອບເສັງ ກໍຍ້ອນວ່າສູນດັ່ງກ່າວນີ້ເປັນໃຈກາງຂອງທັງສີ່ສູນນັ້ນ ແລ້ວກໍມີຄວາມພ້ອມໃນການຈັດພິທີເປີດໃນມື້ນີ້. ກໍຂໍສະແດງຄວາມຂອບອົກຂອບໃຈນຳຜູ້ບໍລິຫານໂຮງຮຽນທຸກໆທ່ານ, ສະແດງຄວາມຂອບອົກຂອບໃຈນຳຜູ້ອຳນວຍການໂຮງຮຽນທຸກໆແຫ່ງທັງ 35 ແຫ່ງ ແລະ ກຳມະການທັງໝົດ. ຂ້າພະເຈົ້າເນາະ ໃນການສອບເສັງໃນຄັ້ງນີ້ ກໍຢາກຝາກເຖິງຜູ້ປົກຄອງນັກຮຽນ, ບັນດາທ່ານທີ່ມີສ່ວນກ່ຽວຂ້ອງສັງຄົມຕ່າງໆນີ້ ກໍໃຫ້ຊ່ວຍເຫຼືອ ສຳລັບການສຶກສາຂອງພວກເຮົາ ກໍຄືແນະນຳລູກຫຼານຂອງທ່ານນັ້ນ ໃຫ້ເອົາໃຈໃສ່ໃນການຄົ້ນຄວ້າຮ່ຳຮຽນ ເພື່ອກະກຽມການສອບເສັງ. ມາຮອດປັດຈຸບັນ, ສູນສອບເສັງແຕ່ລະສູນມີຄວາມກຽມພ້ອມ 100 ສ່ວນ 100, ບໍ່ວ່າຈະເປັນສະຖານທີ່ຈອດລົດ, ຫ້ອງສອບເສັງ, ຄູອາຈານທີ່ຍາມຫ້ອງສອບເສັງ ແລະ ອື່ນໆ. ສ່ວນຢູ່ໂຮງຮຽນປະຖົມສຶກສາຈອມຄຳ ມີໂຮງຮຽນປະຖົມເຂົ້າຮ່ວມສອບເສັງຢູ່ສູນແຫ່ງນີ້ທັງໝົດ 12 ໂຮງຮຽນ ຄື ໂຮງຮຽນປະຖົມດອນແດງ, ໜອງທາ, ຫ້ວຍຫົງ, ໜອງປີງ, ສຸກສະຫວັດ, ພານາລັກ, ຄຳມະນີໄຊ, ຮວງເຂົ້າ, ສອນນາລິນ, ບຸດທິດາ ແລະ ໂຮງຮຽນປະຖົມວິທະຍາ. ໂຮງຮຽນຈອມຄຳນີ້ໄດ້ເປັນສູນສອບເສັງຂອງຊັ້ນ ປ.5 ທຸກໆປີຂອງເມືອງເນາະ, ຍ້ອນວ່າມີຄວາມສະດວກຫຼາຍຢ່າງເນາະ, ທາງເຂົ້າກໍສະດວກສະບາຍ ແລ້ວກໍເຮັດໃຫ້ການສັນຈອນໄປມາໄດ້ງ່າຍ. ຂ້າພະເຈົ້າກໍຮັບເປັນສູນໃຫ້ເພິ່ນທຸກໆສົກຮຽນເນາະ, ກໍຕັ້ງແຕ່ເປີດສົກຮຽນມາພຸ້ນແຫຼະ 18 19 ປີຢູ່ນີ້ລະ ໄດ້ເປັນສູນສອບເສັງໃຫ້ຫ້ອງການສຶກສາເມືອງອີກສູນໜຶ່ງເນາະ. ສະນັ້ນລະ ເລື່ອງການເຂົ້າການອອກກໍແມ່ນພວກເຮົາມີຄວາມພ້ອມ ແລ້ວກະຊຳນານລະເນາະ ໃນການຈັດສູນສອບເສັງນີ້ ກໍຖືວ່າບໍ່ພົບຂໍ້ຫຍຸ້ງຍາກ ມີຂໍ້ສະດວກ ມີຫຼາຍຢ່າງເນາະ. ທາງຫ້ອງການເພິ່ນກໍໄວ້ເນື້ອເຊື່ອໃຈ ແລ້ວກໍໃຫ້ນັກຮຽນມາຢູ່ໃນສູນສອບເສັງນີ້ມີຈຳນວນ 12 ໂຮງຮຽນ ເຮັດໃຫ້ມັນມີຄວາມສະດວກສະບາຍໃນໂຮງຮຽນອ້ອມຂ້າງເນາະ, ໂຮງຮຽນອ້ອມຂ້າງ ພໍ່ແມ່ຜູ້ປົກຄອງມາສົ່ງກໍສະດວກສະບາຍເຈົ້າ. ການກຽມພ້ອມທາງດ້ານສະຖານທີ່ຂອງພວກເຮົານີ້ກໍແມ່ນກຽມພ້ອມເນາະ, ກຽມພ້ອມ ມີຄວາມສະດວກສະບາຍທັງໝົດເນາະ, ໂດຍຫ້ອງຮຽນກໍກຽມພ້ອມເນາະ, ຈຳນວນ 12 ຫ້ອງເຮົາກໍກຽມພ້ອມ ແລ້ວກໍມີຫ້ອງກຳມະການ ມີຫ້ອງຮັບແຂກເນາະ ສຳລັບຄະນະກຳມະການ ອະນຸກຳມະການ ພວກເຮົາມີກຽມພ້ອມລຽບຮ້ອຍເນາະ. ແລະ ການຄະນະກຳມະການເຂົ້າມາຢູ່ສູນສອບເສັງແຫ່ງນີ້ ກໍພວກເຮົາກໍລ້ຽງເຂົ້າທຸກໆຄາບໃນການສອບເສັງຫັ້ນເນາະ. ກະເນື່ອງຈາກວ່າກະເຫັນໃຈເນາະ ການຄ່າຄອງຊີບຂອງຄູອາຈານກະແພງ, ໂຮງຮຽນກະເລີຍເຮັດອາຫານລວມໃຫ້ທັງສອງຄາບເນາະ, ທັງສອງຄາບ ທັງສອງມື້ສອບເສັງ ແລ້ວກະມີອາຫານວ່າງເນາະ. ຈຸດປະສົງໃນການເປີດການສອບເສັງໃນຄັ້ງນີ້ ກໍເພື່ອເປັນການຕິດຕາມ, ກວດກາ ແລະ ປະເມີນຜົນຕໍ່ການບໍລິຫານຄຸ້ມຄອງໂຮງຮຽນສາມັນສຶກສາໃນທົ່ວເມືອງຈັນທະບູລີ, ໂດຍສະເພາະແມ່ນການຮຽນການສອນ, ການປະຕິບັດໂຄງການຫຼັກສູດຂອງການປະຕິບັດສາມຂໍ້ແຂ່ງຂັນ ທີ່ກະຊວງສຶກສາທິການ ແລະ ກິລາວາງອອກໃຫ້ປາກົດຜົນເປັນຈິງ. ກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຮ່ວມກັບທາງສູນວັດທະນະທຳຈີນປະຈຳລາວ ມີການຈັດງານພົບປະແລກປ່ຽນ ພາຍໃຕ້ຫົວຂໍ້ ຊາສູ່ຄວາມປອງດອງ ເພື່ອໃຫ້ຊາເປັນສື່ກາງໃນການສົ່ງເສີມມິດຕະພາບຂອງທັງສອງປະເທດ ເນື່ອງໃນໂອກາດວັນຊາສາກົນ. ເຂົ້າຮ່ວມມີທ່ານ ບຸນຈັນ ກົມບຸນຍະສິດ ຫົວໜ້າກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານນາງ ວຽງພອນ ແກ້ວຄູນສີ ຫົວໜ້າໂຮງຮຽນການເມືອງການປົກຄອງນະຄອນຫຼວງວຽງຈັນ, ທ່ານ ພູທອນ ເມືອງປາກ ອະດີດລັດຖະມົນຕີກະຊວງສາທາລະນະສຸກ, ທ່ານ ເຕີງ ລີຊຽງ ທີ່ປຶກສາທູດ ຫົວໜ້າພະແນກຮ່ວມມືແລກປ່ຽນສະຖານທູດຈີນປະຈຳລາວ, ທ່ານ ລໍເວີຍຈຽນ ຫົວໜ້າສູນວັດທະນະທຳຈີນປະຈຳລາວ ພ້ອມດ້ວຍແຂກຖືກເຊີນ. ງານພົບປະແລກປ່ຽນພາຍໃຕ້ຫົວຂໍ້ ຊາສູ່ຄວາມປອງດອງ ຄັ້ງນີ້ ໂດຍມີຈຸດປະສົງເພື່ອໃຫ້ຊາເປັນສື່ກາງສົ່ງເສີມມິດຕະພາບສອງປະເທດລາວ-ຈີນໃຫ້ແໜ້ນແຟ້ນຍິ່ງໆຂຶ້ນ. ສຳລັບຊາແມ່ນມີຕົ້ນກຳເນີດມາຈາກປະເທດຈີນທີ່ຈະເລີນຮຸ່ງເຮືອງ ໃນສະໄໝລາຊະວົງຖັງ ແລະ ລາຊະວົງສົ່ງ, ໂດຍໄດ້ສືບທອດມາຫຼາຍພັນປີ ແລະ ມີຕຳລາກ່າວຂານວ່າ ຊາເປັນຕົ້ນໄມ້ອັນລ້ຳຄ່າຂອງພາກໃຕ້. ໃບໄມ້ນ້ອຍໆນີ້ໄດ້ສະທ້ອນໃຫ້ເຫັນເຖິງປັດຊະຍາ ແລະ ເປັນໜຶ່ງໃນອົງປະກອບທີ່ສຳຄັນທີ່ສຸດຂອງວັດທະນະທຳຈີນມາຢ່າງຍາວນານ, ເຊິ່ງໄດ້ເປັນທັງກິ່ນອາຍ ແລະ ຄວາມອົບອຸ່ນໃນຊີວິດປະຈຳວັນ. ສ່ວນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຊາແມ່ນໜຶ່ງໃນບັນດາສິນຄ້າກະສິກຳທີ່ສຳຄັນ ທີ່ໄດ້ມີການຄ້າຂາຍ, ຈຳໜ່າຍທັງພາຍໃນ ແລະ ສົ່ງອອກ, ເຊິ່ງສາມາດນຳລາຍໄດ້ທີ່ສຳຄັນໃຫ້ແກ່ຄອບຄົວຊາວກະສິກອນໃນເຂດພາກເໜືອ ແລະ ພາກໃຕ້, ກໍຄືເຂົ້າສູ່ປະເທດ. ໃນປີ 2025 ເນື້ອທີ່ການຜະລິດຊາໃນທົ່ວລາວມີປະມານ 7000 ກວ່າເຮັກຕາ. ໃນນັ້ນ, ພື້ນທີ່ສ່ວນໜຶ່ງຂອງເນື້ອທີ່ທັງໝົດແມ່ນເປັນປະເພດຊາທຳມະຊາດ, ກໍຄືຊາປ່າ ຫຼື ຊາບູຮານ. ພື້ນທີ່ການຜະລິດຊາຂອງລາວສ່ວນຫຼາຍ 95 ສ່ວນຮ້ອຍ ແມ່ນໃນເຂດແຂວງພາກເໜືອ, ບ່ອນທີ່ມີຄວາມສູງ, ມີເງື່ອນໄຂເໝາະສົມແກ່ການຜະລິດກະສິກຳ ແລະ ອີກບ່ອນໜຶ່ງກໍແມ່ນຢູ່ພາກໃຕ້, ເຂດເມືອງປາກຊ່ອງ, ພູພຽງບໍລະເວນ, ແຂວງຈຳປາສັກ. ສຳລັບຜົນຜະລິດຊາໃນປີ 2025 ໃນທົ່ວປະເທດມີປະມານ 17,000 ກວ່າຕົ້ນ, ແຕ່ການສົ່ງອອກຊາເປັນທາງການກໍຍັງມີໜ້ອຍ. ຜະລິດຕະພັນໃບຊາແມ່ນໄດ້ມີບົດບາດສຳຄັນໃນການພັດທະນາເສດຖະກິດສັງຄົມຂອງທ້ອງຖິ່ນຊົນນະບົດ. ຊາລາວມີລົດຊາດດີ, ເປັນທີ່ຕ້ອງການຂອງຕະຫຼາດພາກພື້ນ ແລະ ສາກົນ, ເຊິ່ງຢັ້ງຢືນໄດ້ຜົນການແຂ່ງຂັນຊາອັນດັບໂລກທີ່ປະເທດຈີນໃນປີ 2025. ຊາລາວກໍຄືຊາຍອດອູ ໄດ້ຮັບຫຼຽນຄຳໃນໄລຍະຜ່ານມາ. ເຫັນໄດ້ວ່າ ຂະແໜງຊາລາວໄດ້ຮັບການພັດທະນາ ແລະ ມີທ່າກ້າວຂະຫຍາຍຕົວໄດ້ດີ ແລະ ມີຜົນສຳເລັດຫຼາຍດ້ານ. ຕໍ່ກັບຜົນສຳເລັດດັ່ງກ່າວ ກໍຍ້ອນໄດ້ຮັບການສະໜັບສະໜູນຊ່ວຍເຫຼືອຈາກບັນດາປະເທດເພື່ອນມິດ ແລະ ຄູ່ຮ່ວມພັດທະນາຕ່າງໆ. ແຕ່ເຖິງຢ່າງໃດກໍຕາມ, ກໍເຫັນວ່າຍັງມີຫຼາຍດ້ານທີ່ຍັງຕ້ອງໄດ້ສືບຕໍ່ປັບປຸງ ແລະ ພັດທະນາ, ໂດຍສະເພາະດ້ານເຕັກນິກວິຊາການການຜະລິດ, ການປຸງແຕ່ງ, ການແປຮູບ ແລະ ບັນດາມາດຕະຖານຂອງຜະລິດຕະພັນ ເພື່ອສາມາດເຂົ້າເຖິງຕະຫຼາດທີ່ດີໃນພາກພື້ນ ແລະ ສາກົນ. ປັດຈຸບັນ, ກະຊວງກະສິກຳ ແລະ ສິ່ງແວດລ້ອມ, ກົມປູກຝັງ ກຳລັງຈັດຕັ້ງປະຕິບັດໂຄງການສ້າງຄວາມເຂັ້ມແຂງເສດຖະກິດສີຂຽວ ແລະ ການປັບຕົວຕໍ່ການປ່ຽນແປງດິນຟ້າອາກາດດ້ານກະສິກຳ. ຊາທີ່ເປັນພືດສຳຄັນປາຍແຫຼມໃນການສະໜັບສະໜູນການພັດທະນາເສດຖະກິດສັງຄົມ ກໍຄືການແກ້ໄຂຄວາມທຸກຍາກແກ່ປະຊາຊົນໃນເຂດຊົນນະບົດ, ເຂດພູດອຍ. ໂຄງການດັ່ງກ່າວໄດ້ສຸມໃສ່ໜ້າວຽກທີ່ສຳຄັນ ຄື ການສ້າງຄວາມເຂັ້ມແຂງແກ່ການຜະລິດຊາຢູ່ບັນດາແຂວງພາກເໜືອຂອງລາວ. ສະມາຄົມອຸດສາຫະກຳພັດທະນາການປູກພືດທາງເລືອກທົດແທນແຂວງຢູນນານ ຮ່ວມກັບຂະແໜງການທີ່ກ່ຽວຂ້ອງ ເປີດງານວາງສະແດງຜົນສຳເລັດການປູກພືດທາງເລືອກທົດແທນປະຈຳປີ 2026 ເຊິ່ງຈະຈັດໃນລະຫວ່າງວັນທີ 20 ຫາ 23 ພຶດສະພາ 2026 ທີ່ສູນການຄ້າວຽງຈັນເຊັນເຕີ. ງານວາງສະແດງຜົນສຳເລັດການປູກພືດທາງເລືອກ ແລະ ການພັດທະນາການຜະລິດສິນຄ້າກະສິກຳລາວ-ຈີນ ຢູນນານ ປະຈຳປີ 2026 ໄດ້ເປີດຂຶ້ນຢ່າງເປັນທາງການທີ່ສູນການຄ້າວຽງຈັນເຊັນເຕີ ນະຄອນຫຼວງວຽງຈັນ, ໂດຍມີທ່ານນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານນາງ ຫວູ ຮາວຈິງ ເລຂາທິການສະມາຄົມອຸດສາຫະກຳພັດທະນາການປູກພືດທາງເລືອກທົດແທນ ແຂວງຢູນນານ ສາທາລະນະລັດປະຊາຊົນຈີນ ແລະ ພັນເອກ ຈັນທອນ ເຮືອງຄຳໄສ ຫົວໜ້າກົມກວດກາ ແລະ ຄວບຄຸມຢາເສບຕິດ ກະຊວງປ້ອງກັນຄວາມສະຫງົບເຂົ້າຮ່ວມ. ງານວາງສະແດງດັ່ງກ່າວເປັນການສະເຫຼີມສະຫຼອງຜົນສຳເລັດອັນພົ້ນເດັ່ນໃນການປູກພືດທາງເລືອກ ແລະ ເປັນການຢືນຢັນເຖິງການຮ່ວມມືອັນແໜ້ນແຟ້ນລະຫວ່າງລາວ ແລະ ຈີນ ເພື່ອພັດທະນາຂະແໜງກະສິກຳ ແລະ ຄວບຄຸມຢາເສບຕິດ. ໃນພິທີ, ທ່ານນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ກ່າວເນັ້ນໜັກວ່າ ການປູກພືດທົດແທນບໍ່ພຽງແຕ່ເປັນມາດຕະການສຳຄັນໃນການຄວບຄຸມຢາເສບຕິດເທົ່ານັ້ນ, ແຕ່ຍັງເປັນເສັ້ນທາງສຳຄັນສຳລັບການຫັນປ່ຽນສີຂຽວ ແລະ ທັນສະໄໝຂອງກະສິກຳລາວ. ທ່ານຍັງໄດ້ລະບຸຕື່ມວ່າ ລັດຖະບານລາວໃຫ້ຄວາມສຳຄັນເປັນອັນດັບຕົ້ນໆ ໃນການລຶບລ້າງແຫຼ່ງກຳເນີດຢາເສບຕິດ ເພື່ອບັນລຸການພັດທະນາສີຂຽວແບບຍືນຍົງ. ງານສະແດງໃນຄັ້ງນີ້ກໍແມ່ນສຸມໃສ່ການວາງສະແດງໝາກຜົນຂອງການແລກປ່ຽນ ບົດຮຽນ ແລະກະການຮ່ວມມືທາງດ້ານຂະແໜງການ, ເຊິ່ງເປັນເວທີອັນສຳຄັນໃນການສະຫຼຸບຕີລາຄາໝາກຜົນທີ່ຍາດມາໄດ້ໃນໄລຍະຜ່ານມາເນາະ ແລະກະເປັນການລົງເລິກການຮ່ວມມືທາງດ້ານກະສິກຳລາວ-ຈີນ ແລະກະສ້າງທ່າແຮງໃນການຍົກລະດັບຂະແໜງການ, ເຊິ່ງຈັດຂຶ້ນຖືກເວລາ ກະຖືກຄວາມໝາຍຢ່າງເລິກເຊິ່ງ. ໄດ້ອີງໃສ່ຈຸດເລີ່ມຕົ້ນແຫ່ງການພັດທະນານີ້, ພວກເຮົາກໍມີຄວາມຫວັງຢ່າງຍິ່ງທີ່ຈະໄດ້ລົງເລິກການຮ່ວມມືກັບຝ່າຍຈີນທຸກດ້ານເນາະ, ໂດຍສະເພາະອັນທີໜຶ່ງກໍແມ່ນເວົ້າເລື່ອງຮັກສາໝາກຜົນການປູກພືດທົດແທນທີ່ວ່າສ້າງໄດ້ສະກັດກັ້ນຢາເສບຕິດໃຫ້ເຂັ້ມແຂງ, ໝາຍຄວາມວ່າສືບຕໍ່ຂະຫຍາຍຂະໜາດ ຫຼືວ່າຍົກສູງຄຸນນະພາບ ຫຼືປະສິດທິພາບຂອງການປູກພືດທົດແທນໃຫ້ຕໍ່ເນື່ອງ, ໂດຍສະເພາະກໍແມ່ນໃຫ້ປັບປຸງເວົ້າເລື່ອງຮູບແບບພັດທະນາ ເປັນວິສາຫະກິດ, ຖານການຜະລິດ ຫຼືວ່າບວກໃຫ້ຄອບຄົວ ຫຼືການຕະຫຼາດ. ວ່າການຜະລິດຫຍັງກໍຕ້ອງຕິດພັນກັບການຜະລິດເປັນສິນຄ້າ, ອັນນີ້ເອີ້ນວ່າຕ່ອງໂສ້ການຜະລິດເປັນສິນຄ້າ, ອັນນີ້ແມ່ນສຳຄັນທີ່ສຸດ. ໃນພິທີດັ່ງກ່າວ, ພັນເອກ ຈັນທອນ ເຮືອງຄຳໃສ ຫົວໜ້າຫ້ອງການກວດກາ ແລະ ຄວບຄຸມຢາເສບຕິດ ຍັງໄດ້ກ່າວເນັ້ນໜັກເຖິງຄວາມສຳຄັນຂອງງານຄັ້ງນີ້ວ່າ ເປັນງານທີ່ສຳຄັນສຳລັບລາວ ແລະ ຈີນ ໃນການເພີ່ມທະວີການຮ່ວມມືດ້ານການຄວບຄຸມຢາເສບຕິດ, ຮ່ວມກັນສົ່ງເສີມການພັດທະນາອຸດສາຫະກຳ ແລະ ຍົກລະດັບຄຸນນະພາບຊີວິດຂອງປະຊາຊົນ. ທ່ານຍັງໄດ້ລະບຸຕື່ມວ່າ ການປູກພືດທົດແທນເປັນຍຸດທະສາດທີ່ສຳຄັນໃນການແກ້ໄຂບັນຫາຢາເສບຕິດຢ່າງຍືນຍົງ ໂດຍການສ້າງອາຊີບທີ່ໝັ້ນຄົງໃຫ້ແກ່ປະຊາຊົນໃນເຂດຫ່າງໄກສອກຫຼີກ. ໂຄງການດັ່ງກ່າວເປັນວຽກງານທີ່ຈຳເປັນ ແລະ ສຳຄັນຕໍ່ການແກ້ໄຂການສະກັດກັ້ນ ແລະ ຕ້ານຢາເສບຕິດແບບຍືນຍົງ, ເນື່ອງຈາກວ່າການປະຕິບັດມາດຕະການທາງດ້ານກົດໝາຍພຽງຢ່າງດຽວ ແມ່ນບໍ່ສາມາດເປັນທາງອອກໃນການແກ້ໄຂການລັກລອບປູກພືດທີ່ມີສານເສບຕິດ, ທັງເປັນການແກ້ໄຂທີ່ບໍ່ໄດ້ຮັບປະສິດທິພາບທີ່ຍາວນານ, ເພາະວ່າປະຊາຊົນສ່ວນຫຼາຍຍັງມີຄວາມທຸກຍາກ, ບໍ່ສາມາດຊອກຫາທາງອອກທີ່ຖືກຕ້ອງໄດ້. ສະນັ້ນ, ຫາກຈະແກ້ໄຂບັນຫາການລັກລອບປູກພືດທີ່ມີສານເສບຕິດ, ພວກເຮົາຈະຕ້ອງໄດ້ມີການສົ່ງເສີມການຜະລິດເພື່ອທົດແທນ, ໃຫ້ປະຊາຊົນມີທາງອອກ, ມີລາຍຮັບທີ່ຍືນຍົງ ແລະ ຈະເຮັດໃຫ້ການລັກລອບປູກພືດທີ່ມີສານເສບຕິດ ໃຫ້ຫຼຸດໜ້ອຍຖອຍລົງ, ກ້າວໄປເຖິງຍຸຕິແບບຖາວອນ. ທ່ານນາງ ວູ ເຮົາຈິງ ເລຂາທິການສະມາຄົມອຸດສາຫະກຳພັດທະນາການປູກພືດທາງເລືອກທົດແທນ ແຂວງຍຸນນານ ສາທາລະນະລັດປະຊາຊົນຈີນ ໄດ້ກ່າວໃນນາມຕົວແທນຂອງວິສາຫະກິດຈີນວ່າ ການປູກພືດທົດແທນຂ້າມແດນແມ່ນມາດຕະການສຳຄັນຂອງການຮ່ວມມືສາກົນຕ້ານຢາເສບຕິດລາວ-ຈີນ, ທັງແມ່ນປັດໄຈສຳຄັນໃນການເຮັດໃຫ້ຊາຍແດນມີສະຖຽນລະພາບ ແລະ ໝັ້ນຄົງ. ທ່ານຍັງໄດ້ລະບຸວ່າ ພາຍໃຕ້ນະໂຍບາຍ RCEP ແລະ ການຮ່ວມມືໜຶ່ງແລວໜຶ່ງເສັ້ນທາງ, ສະມາຄົມຈະສືບຕໍ່ເປັນຂົວຕໍ່ເພື່ອດຶງດູດວິສາຫະກິດເຂົ້າສູ່ການພັດທະນາອຸດສາຫະກຳກະສິກຳຂ້າມແດນ, ໂດຍເນັ້ນໃສ່ການປັບປຸງຕ່ອງໂສ້ອຸດສາຫະກຳແບບຄົບວົງຈອນ, ຕັ້ງແຕ່ການປູກ, ການປຸງແຕ່ງ ຈົນໄປເຖິງການຈຳໜ່າຍ. ງານວາງສະແດງຄັ້ງນີ້ໄດ້ຈັດສະແດງຜະລິດຕະພັນກະສິກຳຫຼາກຫຼາຍຊະນິດ ເຊັ່ນ ຢາງພາລາ, ສາລີ, ກາເຟ, ພືດຜັກ, ພືດສະໝຸນໄພ ແລະ ໝາກໄມ້ປອດສານພິດ ທີ່ເປັນຜົນສຳເລັດຈາກໂຄງການຮ່ວມມືໃນຫຼາຍແຂວງຂອງລາວ ເຊັ່ນ ແຂວງຜົ້ງສາລີ ແລະ ແຂວງຫຼວງນ້ຳທາ, ໂດຍມີຈຸດປະສົງຫຼັກເພື່ອສົ່ງເສີມການຜະລິດສິນຄ້າກະສິກຳທີ່ມີຄຸນນະພາບ, ແລກປ່ຽນບົດຮຽນ ແລະ ເຕັກນິກການປູກຝັງໃໝ່ໆ, ພ້ອມທັງຊຸກຍູ້ການສົ່ງອອກຜະລິດຕະພັນກະສິກຳຂອງລາວໄປສູ່ຕະຫຼາດພາກພື້ນ ແລະ ສາກົນ. ງານດັ່ງກ່າວບໍ່ພຽງແຕ່ເປັນເວທີໃຫ້ຊາວກະສິກອນ ຫຼື ຫົວໜ່ວຍທຸລະກິດໄດ້ນຳສະເໜີຜົນຜະລິດເທົ່ານັ້ນ, ແຕ່ຍັງເປັນໂອກາດສຳຄັນໃນການສ້າງເຄືອຂ່າຍລະຫວ່າງພາກລັດ ແລະ ເອກະຊົນ, ເປັນເວທີພົບປະກັບນັກລົງທຶນ ແລະ ຜູ້ຊື້ທັງພາຍໃນ ແລະ ຕ່າງປະເທດ, ເປັນສ່ວນໜຶ່ງຂອງຄວາມພະຍາຍາມໃນການປັບປຸງຊີວິດການເປັນຢູ່ຂອງປະຊາຊົນ, ສ້າງວຽກເຮັດງານທຳ ແລະ ຫຼຸດຜ່ອນການນຳເຂົ້າສິນຄ້າກະສິກຳ, ເຊິ່ງເປັນການປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງປະເທດ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປນັ້ນຈະພັກກ່ອນ. ຫຼັງຈາກນັ້ນກັບມາຮັບຊົມການລາຍງານຂ່າວຕື່ມອີກໃນໄລຍະທີສອງຂອງການນຳສະເໜີຂ່າວ, ເຊິ່ງຍັງມີຂ່າວກ່ຽວກັບທາງຄະນະໂຄສະນາອົບຮົມສູນກາງພັກ ໄດ້ມີການຈັດພິທີເປີດຂະບວນການກຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ຂອງອົງຄະນະພັກ ຄະນະໂຄສະນາອົບຮົມສູນກາງພັກ, ພ້ອມກັບຂ່າວບັນດາພະນັກງານອົງການໄອຍະການປະຊາຊົນສູງສຸດ ໄດ້ພ້ອມກັນຮັບຟັງການປາຖະກະຖາວັນຜ່າວົງປິດລ້ອມຂອງກອງພັນທີ 2 ທົ່ງໄຫຫີນ ແຂວງຊຽງຂວາງ ພ້ອມກັບຂ່າວອື່ນໆ. ທຸງຊາດລາວ ແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ນຳທ່ານຜູ້ຊົມເຂົ້າສູ່ການລາຍງານຂ່າວໄລຍະທີສອງ. ໃນເຊົ້າຂອງມື້ວັນທີ 22 ພຶດສະພາທີ່ຜ່ານມານີ້, ທາງຄະນະໂຄສະນາອົບຮົມສູນກາງພັກ ໄດ້ຈັດພິທີເປີດຂະບວນການໃນການຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ຂອງອົງຄະນະພັກ ຄະນະໂຄສະນາອົບຮົມສູນກາງພັກ ທີ່ຈະໄຂຂຶ້ນໃນມໍ່ໆນີ້. ສະຫາຍ ສາຄອນ ພົມມະລາດ ຄະນະພັກ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ ໄດ້ກ່າວວ່າ ກອງປະຊຸມໃຫຍ່ຂອງອົງຄະນະພັກໃນຄັ້ງນີ້ ເປັນເຫດການການເມືອງທີ່ສຳຄັນ ເພື່ອເປັນການສະຫຼຸບຕີລາຄາຄືນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 5 ພ້ອມທັງຖອດຖອນບົດຮຽນ ແລະ ກຳນົດທິດທາງໜ້າທີ່ໃນຕໍ່ໜ້າ, ບົນຈິດໃຈເພີ່ມທະວີບົດບາດການນຳພາຂອງອົງຄະນະພັກ, ຍົກສູງຈິດໃຈເອກະລາດເປັນເຈົ້າຕົນເອງ, ຕັ້ງໜ້າສ້າງການຫັນປ່ຽນໃໝ່ໃນວຽກງານໂຄສະນາ ອົບຮົມໄປສູ່ຄຸນນະພາບໃໝ່ທີ່ແຂງແຮງ ເພື່ອເຮັດໃຫ້ຂະບວນການດັ່ງກ່າວນີ້ໄດ້ຮັບຜົນສຳເລັດຢ່າງເປັນຮູບປະທຳຂຶ້ນຕື່ມອີກ. ທຸກພາກສ່ວນທີ່ຂຶ້ນກັບຄະນະໂຄສະນາອົບຮົມສູນກາງພັກ ຕ້ອງສຸມໃສ່ຫົກວຽກງານສຳຄັນທີ່ວາງອອກຢ່າງເຂັ້ມງວດ. ເຂົ້າຮ່ວມກິດຈະກຳໃນຄັ້ງນີ້ ມີຄະນະພັກຕາງໜ້າຈາກ 14 ກົມກອງທີ່ຂຶ້ນກັບຄະນະໂຄສະນາອົບຮົມສູນກາງພັກ. ກິດຈະກຳປະກອບມີການປະດັບປະດາ, ການອະນາໄມລວມ ແລະ ອື່ນໆ. ພາຍຫຼັງເປີດພິທີຂະບວນການຕ້ອນຮັບກອງປະຊຸມນີ້ແລ້ວ, ພວກເຮົາຈະໄດ້ມີຂະບວນການອອກແຮງງານ ຫຼືວ່າກິດຈະກຳຕ່າງໆ ຄ່ອຍເປັນໄລຍະໆໄປເນາະ. ແຕ່ນີ້ຮອດກອງປະຊຸມໃຫຍ່ຄັ້ງທີ 6 ຂອງພວກເຮົານີ້ ຈະໄດ້ເຮັດຫຼາຍກິດຈະກຳຢູ່, ໂດຍສະເພາະແມ່ນໜຶ່ງ ກິດຈະກຳຖາມຕອບ, ກິດຈະກຳສຳພາດ, ກິດຈະກຳແຂ່ງຂັນວຽກງານວິຊາສະເພາະຫຼາຍອັນເນາະ ທີ່ພວກເຮົາຈະຕ້ອງໄດ້ພ້ອມກັນສ້າງຂະບວນການຟົດຟື້ນນະ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 6 ພວກເຮົາໃຫ້ມີຈິດໃຈມ່ວນຊື່ນ, ໃຫ້ມີບັນຍາກາດໃນການເຮັດວຽກເຮັດງານ, ໂດຍສະເພາະແມ່ນຕະຫຼອດໄລຍະ 5 ປີຜ່ານມາ ແມ່ນພວກເຮົາສ້າງຜົນງານໄດ້ຫຍັງແດ່ເນາະ, ນັບແຕ່ກອງປະຊຸມຄັ້ງທີ 5 ຄັ້ງທີ 5 ຜ່ານມາ ນັບແຕ່ປີ 2021 ຮອດ 2025 ແລ້ວກະຄັ້ງທີ 6 ນັບແຕ່ປີ 2026 ຮອດ 2030 ວ່າພວກເຮົາຈະຕັ້ງປະຕິບັດຫຍັງແດ່. ຜົນສຳເລັດຂອງ 2021 ຫາ 2025 ຂອງ ຄສພ ຄະນະພັກເພິ່ນນັ້ນ ມີຜົນສຳເລັດແນວໃດ ແລະ ສົມທົບກັບຜົນງານທີ່ສື່ຍ້າຍມາຢູ່ນຳຫັ້ນນະ ມາສົມທົບກັນເນື້ອໃນ ຈະເຮັດໄດ້ແນວໃດເພື່ອໃຫ້ມີຜົນສຳເລັດ. ເພາະວ່າທາງຄະນະພັກຄະນະນຳ ຄສພ ນີ້ເພິ່ນຄາດຫວັງວ່າ ກອງປະຊຸມນີ້ຕ້ອງໃຫ້ມີຄວາມຟົດຟື້ນ ແລ້ວກະມີຄວາມສາມັກຄີ ແລ້ວກະມີຜົນສຳເລັດຍິ່ງໃຫຍ່ກວ່າເກົ່າ ເພາະວ່າສື່ນີ້ເປັນສື່ທີ່ເປັນ ປັນກອງນຳໜ້າໃນການໂຄສະນາເນາະ. ເພາະນັ້ນພວກຂ້າພະເຈົ້ານີ້ຮູ້ສຶກດີໃຈຫຼາຍທີ່ໄດ້ເຂົ້າມາຮ່ວມ ແລະ ໄດ້ຂົນຂວາຍຢູ່ບັນດາສື່ນີ້ນະ ທັງວິທະຍຸ ໂທລະພາບ ຂ່າວສານ ໜັງສືພິມພາສາຕ່າງປະເທດ ປະຊາຊົນ ແລະ ກົມສື່ເອງເນາະ ໜັງສືພິມປະຊາຊົນ ແລະ ກົມສື່ເອງກໍໄດ້ຮ່ວມມືກັນເນາະ ຜັນຂະຫຍາຍທິດຊີ້ນຳຂອງຂັ້ນເທິງ ເພື່ອໃຫ້ຈຸດປະສົງ ແລະ ຄາດໝາຍຂອງກອງປະຊຸມໄດ້ສຳເລັດຕາມລະດັບຄາດໝາຍ ແລະ ກໍມີເນື້ອໃນສົມບູນ ແລະ ກໍໄດ້ຜົນສຳເລັດຢ່າງແທ້ຈິງ ເຫັນຜົນໃນການຈັດຕັ້ງປະຕິບັດຕົວຈິງ ແລະ ວິໄສທັດທີ່ຈະປະຕິບັດຕໍ່ໜ້າ ກໍໃຫ້ມີລັກສະນະແບບຮູບປະທຳ. ການເປີດຂະບວນການໃນຄັ້ງນີ້ ນອກຈາກເປັນການສ້າງຂະບວນການໃນການຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ຂອງອົງຄະນະພັກ ຄະນະໂຄສະນາອົບຮົມສູນກາງພັກທີ່ຈະໄຂຂຶ້ນໃນມໍ່ໆນີ້ແລ້ວ, ຍັງເປັນການສະແດງເຖິງຄວາມເຊື່ອໝັ້ນ ແລະ ຄວາມໄວ້ວາງໃຈຕໍ່ການນຳພາຂອງພັກ, ພ້ອມທັງເປັນການປຸກລະດົມບັນດາພະນັກງານສະມາຊິກພັກໃນການສືບຕໍ່ຄວາມສາມັກຄີ, ພັດທະນາວຽກງານໂຄສະນາອົບຮົມສູນກາງພັກໃຫ້ບັນລຸຜົນສຳເລັດຕາມຄາດໝາຍ. ໃນຕອນເຊົ້າຂອງວັນທີ 22 ພຶດສະພາ 2026 ທີ່ຜ່ານມາ, ໜ່ວຍພັກຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງໄຊເສດຖາ ໄດ້ເປີດກອງປະຊຸມໃຫຍ່ຄັ້ງທີ 1 ຂຶ້ນຢ່າງເປັນທາງການ ເພື່ອສະຫຼຸບຕີລາຄາການເຄື່ອນໄຫວຈັດຕັ້ງປະຕິບັດ ພ້ອມທັງປ່ອນບັດເລືອກຕັ້ງເອົາຄະນະໜ່ວຍພັກຊຸດໃໝ່. ເຂົ້າຮ່ວມກອງປະຊຸມຄັ້ງນີ້ມີສະຫາຍນາງ ບົວວອນ ສຸກດາລາ ກຳມະການພັກນະຄອນຫຼວງວຽງຈັນ, ເລຂາພັກເມືອງໄຊເສດຖາ, ສະຫາຍ ສຸລິຍາ ບຸດທະລາດ ກຳມະການພັກປະຈຳພັກ, ຫົວໜ້າຄະນະຈັດຕັ້ງເມືອງໄຊເສດຖາ ພ້ອມດ້ວຍຄະນະພັກ, ສະມາຊິກພັກ ແລະ ແຂກຖືກເຊີນ. ໃນໂອກາດນີ້, ສະຫາຍ ອະນຸລັກ ວົງພະຈັນ ກຳມະການພັກເມືອງ, ເລຂາໜ່ວຍພັກ, ຫົວໜ້າຫ້ອງການກະສິກຳສິ່ງແວດລ້ອມເມືອງໄຊເສດຖາ ໄດ້ກ່າວວ່າ, ກອງປະຊຸມຄັ້ງນີ້ແມ່ນມີຄວາມໝາຍສຳຄັນ ແລະ ເປັນວຽກງານທີ່ເຄັ່ງຮ້ອນຢ່າງຍິ່ງ ທີ່ພວກເຮົາຕ້ອງໄດ້ພ້ອມກັນເຊື່ອມຊຶມກຳແໜ້ນທັດສະນະ ແລະ ແນວທາງນະໂຍບາຍປ່ຽນແປງໃໝ່ຢ່າງມີຫຼັກການຂອງພັກ. ເນື້ອແທ້ແມ່ນການສືບຕໍ່ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງສູນກາງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກເມືອງໄຊເສດຖາ ແລະ ວາງທິດທາງແຜນການເຄື່ອນໄຫວໃຫ້ແກ່ຄະນະໜ່ວຍພັກ ແລະ ສະມາຊິກພັກສະໄໝທີ 1. ເຊິ່ງໃນວາລະກອງປະຊຸມຄັ້ງນີ້ໄດ້ດຳເນີນຊີວິດການເມືອງ, ປັບປຸງປົວແປງພັກ ເພື່ອເປີດໂອກາດຕຳໜິກໍ່ສ້າງກັນ ແລະ ຜ່ານຮ່າງບົດລາຍງານການເມືອງສຳເລັດຂັ້ນພື້ນຖານ ເພື່ອເປັນຈຸດລິເລີ່ມປັບປຸງປ່ຽນແປງທາງດ້ານແນວຄິດການກະທຳ ໃຫ້ມີແບບແຜນເຄື່ອນໄຫວວຽກງານທີ່ຕັ້ງໜ້າ ແລະ ຈິງຈັງໃນຕໍ່ໜ້າ. ປັດຈຸບັນພາຍໃນໜ່ວຍພັກຂອງຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງໄຊເສດຖາ ມີສະມາຊິກພັກທັງໝົດ 47 ສະຫາຍ, ຍິງ 20 ສະຫາຍ, ໃນນີ້ມີສະມາຊິກພັກສົມບູນ 46 ສະຫາຍ. ພ້ອມກັນນີ້, ກອງປະຊຸມກໍຍັງໄດ້ຮັບຟັງຮ່າງບົດລາຍງານການເມືອງ, ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງໜ່ວຍພັກ, ໜ່ວຍພັກຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງໄຊເສດຖາ ໃນໄລຍະທີ່ຜ່ານມາ ແລະ ຮ່າງບົດລາຍງານແຜນພັດທະນາ 5 ປີທີ່ຜ່ານມາ ແລະ ແຜນການໃນຕໍ່ໜ້າ. ໃນຕອນທ້າຍຂອງກອງປະຊຸມກໍໄດ້ມີການປ່ອນບັດຄັດເລືອກເອົາຄະນະໜ່ວຍພັກຊຸດໃໝ່, ໂດຍມີຜູ້ລົງສະໝັກເລືອກຕັ້ງທັງໝົດເຈັດສະຫາຍ, ຍິງສາມສະຫາຍ, ເລືອກເອົາຫ້າສະຫາຍ. ຜ່ານການປ່ອນບັດເລືອກຕັ້ງ, ບັນດາສະຫາຍສະມາຊິກພັກສົມບູນໄດ້ໃຊ້ສິດປະຊາທິປະໄຕຂອງຕົນເລືອກເອົາສະຫາຍ ອະນຸລັກ ວົງພະຈັນ ເປັນເລຂາໜ່ວຍພັກ, ໜ່ວຍພັກຫ້ອງການກະສິກຳສິ່ງແວດລ້ອມເມືອງໄຊເສດຖາ. ບັນດາພະນັກງານອົງການໄອຍະການປະຊາຊົນສູງສຸດໄດ້ພ້ອມກັນຮັບຟັງປາຖະກະຖາວັນຜ່າວົງປິດລ້ອມກອງພັນທີ 2 ທົ່ງໄຫຫີນ ຊຽງຂວາງ ຄົບຮອບ 67 ປີ ແລະ ວັນວີລະກຳໂຕນຄຸກຢ່າງມະຫັດສະຈັນຂອງບັນດາຜູ້ນຳພັກ ແລະ ແນວລາວຮັກຊາດຄົບຮອບ 66 ປີ. ພິທີດັ່ງກ່າວຈັດຂຶ້ນໃນວັນທີ 22 ພຶດສະພານີ້ ທີ່ອົງການໄອຍະການປະຊາຊົນສູງສຸດ ໃຫ້ກຽດປາຖະກະຖາໂດຍ ພົນຈັດຕະວາ ສຸລິນພອນ ຄຳພະຈັນ ຮອງປະທານສະຫະພັນນັກຮົບເກົ່າແຫ່ງຊາດລາວ, ເຊິ່ງສະຫາຍໄດ້ຍົກໃຫ້ເຫັນສະພາບການ ແລະ ການເຄື່ອນໄຫວປະຕິວັດ, ມູນເຊື້ອອັນສະຫງ່າງາມ ແລະ ອົງອາດກ້າຫານຂອງກອງພັນທີ 2 ຜ່າວົງປິດລ້ອມຂອງສັດຕູຢູ່ເຂດທົ່ງໄຫຫີນ ໃນວັນທີ 18 ພຶດສະພາ 1959 ໂດຍການບັນຊາການຂອງຄະນະກອງພັນ ພ້ອມດ້ວຍຄອບຄົວພະນັກງານນັກຮົບທັງໝົດ ພາຍໃຕ້ການນຳພາອັນປີຊາສາມາດ, ສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ ກໍຄືກອງທັບປະຊາຊົນລາວ ໄດ້ສະແດງໃຫ້ເຫັນເຖິງຄວາມບໍລິສຸດຜຸດຜ່ອງ, ຄວາມຈົງຮັກພັກດີ, ຄວາມສາມັກຄີເປັນຈິດໜຶ່ງໃຈດຽວ, ຄວາມອົດທົນ, ໝັ້ນໜຽວ, ບໍ່ຄອນແຄນຕໍ່ການນາບຂູ່, ຫຼອກລວງຂອງສັດຕູ, ນ້ຳໃຈສູ້ຮົບພິລະອາດຫານ, ໄຫວພິບຂອງຄະນະພັກ, ຄະນະບັນຊາ, ພະນັກງານນັກຮົບກອງພັນທີ 2. ສຸດທ້າຍ, ກອງພັນທີ 2 ພ້ອມດ້ວຍພະນັກງານນັກຮົບ ໄດ້ຜ່າວົງປິດລ້ອມຂອງສັດຕູໄປສູ່ເຂດທີ່ໝັ້ນດ້ວຍຄວາມປອດໄພ. ພ້ອມນັ້ນຍັງໄດ້ຍົກໃຫ້ເຫັນບັນດາມູນເຊື້ອວີລະກຳແຫ່ງການຕໍ່ສູ້ກູ້ຊາດຂອງກອງທັບ ແລະ ປະຊາຊົນລາວບັນດາເຜົ່າ ທີ່ມີຄວາມອົງອາດກ້າຫານ, ເດັດດ່ຽວໜຽວແໜ້ນ, ມີໄຫວພິບ, ມີຄວາມສາມັກຄີເປັນຈິດໜຶ່ງໃຈດຽວ, ໂດຍພາຍໃຕ້ການຊີ້ນຳນຳພາອັນສະຫຼາດສ່ອງໃສຂອງບັນດາທ່ານຜູ້ນຳຂອງພັກ ແລະ ແນວລາວຮັກຊາດ. ໃນໄລຍະຜ່ານມາ, ບັນດາວີລະກຳໃນພາລະກິດການຕໍ່ສູ້ບໍ່ຍອມຈຳນົນຕ້ານກັບຈັກກະພັດຜູ້ຮຸກຮານ, ຈົນສາມາດຕີເອົາຊະນະສັດຕູທຸກໂຕທີ່ເຂົ້າມາຮຸກຮານລາວເຮົາ, ເຊິ່ງໄດ້ເປັນເຫດການອັນສຳຄັນທາງປະຫວັດສາດຂອງພັກ, ຂອງກອງທັບ ແລະ ປະຊາຊົນລາວ. ເຫດການດັ່ງກ່າວໄດ້ກາຍເປັນບົດຮຽນອັນລ້ຳຄ່າໃຫ້ແກ່ຂະບວນການຕໍ່ສູ້, ໂດຍສະເພາະແມ່ນວີລະກຳໂຕນຄຸກຢ່າງມະຫັດສະຈັນຂອງບັນດາທ່ານຜູ້ນຳຂອງພັກ ແລະ ແນວລາວຮັກຊາດ ທີ່ໄດ້ພະຍາຍາມປຸກລະດົມຂົນຂວາຍສາລະວັດທະຫານກອງທັບແຫ່ງລາຊະອານາຈັກລາວ ທີ່ເຂົ້າມາເວນຍາມຄຸກ ໃຫ້ເກີດມີແນວຄິດຮັກຊາດ, ຕື່ນຕົວເຂົ້າຮ່ວມການປະຕິວັດ ແລະ ເອົາຜູ້ນຳໂຕນອອກຈາກຄຸກໂພນເຄັງ, ໂດຍໄດ້ມີການວາງແຜນລະອຽດ ຈຶ່ງສາມາດໂຕນອອກຈາກຄຸກໄດ້ສຳເລັດ ແລະ ເດີນທາງໄປສູ່ເຂດທີ່ໝັ້ນໄດ້ຢ່າງປອດໄພ. ນະຄອນຫຼວງວຽງຈັນມອບໂອນສຳປະທານສອງໂຮງງານຜະລິດນ້ຳປະປາທີ່ກຳລັງຜະລິດທັງໝົດແມ່ນ 40,000 ແມັດກ້ອນຕໍ່ວັນ ໃຫ້ແກ່ບໍລິສັດທໍ່ນ້ຳລາວອຸດສາຫະກຳເທັກໂນໂລຢີ ຈຳກັດຜູ້ດຽວ ເພື່ອຜະລິດນ້ຳສະໜອງການຊົມໃຊ້ໃຫ້ພຽງພໍ. ໃນວັນທີ 22 ພຶດສະພານີ້ ທີ່ນະຄອນຫຼວງວຽງຈັນ ໄດ້ມີພິທີເຊັນສັນຍານ້ຳປະປາ, ເຊັນສັນຍາການສຳປະທານ ແລະ ລົງທຶນໂຮງງານຜະລິດນ້ຳປະປາສອງໂຮງງານ ຢູ່ບ້ານທາດຂາວ ເມືອງສີສັດຕະນາກ ແລະ ບ້ານຍາພະ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ທີ່ມີກຳລັງການຜະລິດໂຮງງານລະ 20,000 ແມັດກ້ອນຕໍ່ວັນ ດ້ວຍຮູບແບບກໍ່ສ້າງ, ດຳເນີນການ ແລະ ມອບໂອນ ລະຫວ່າງອົງການປົກຄອງນະຄອນຫຼວງວຽງຈັນ ແລະ ບໍລິສັດທໍ່ນ້ຳລາວ ອຸດສາຫະກຳເທັກໂນໂລຢີ ຈຳກັດຜູ້ດຽວ. ຮ່ວມລົງນາມໂດຍທ່ານ ທະນົງສິນ ແສງພະວົງ ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນນະຄອນຫຼວງວຽງຈັນ ແລະ ທ່ານນາງ ສຸຈິນດາ ແສງເພັດ ຜູ້ອຳນວຍການບໍລິສັດທໍ່ນ້ຳລາວອຸດສາຫະກຳເທັກໂນໂລຢີ ຈຳກັດຜູ້ດຽວ, ໂດຍມີທ່ານ ສິລິລາດ ທົງສິນ ທອງເພັດ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂຮງງານຢູ່ບ້ານທາດຂາວ ແລະ ບ້ານຍາພະ ມີກຳລັງການຜະລິດໂຮງງານລະ 20,000 ແມັດກ້ອນຕໍ່ວັນ, ລວມທັງໝົດ 40,000 ແມັດກ້ອນ, ໄດ້ມອບໃຫ້ບໍລິສັດທໍ່ນ້ຳລາວອຸດສາຫະກຳເທັກໂນໂລຢີ ຈຳກັດຜູ້ດຽວ ເປັນຜູ້ຜະລິດນ້ຳປະປາ ແລະ ຂາຍນ້ຳປະປາໃຫ້ກັບລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ເພື່ອສະໜອງນ້ຳປະປາໃນພື້ນທີ່ຂອບເຂດຂອງໂຄງການ, ເຊິ່ງໂຄງການດັ່ງກ່າວມີໄລຍະເວລາການສຳປະທານ 30 ປີ. ທັງໝົດນີ້ຄືການລາຍງານຂ່າວພາກຄ່ຳປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດ. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ, ແລ້ວພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວພາກນີ້ ໂຄສົກທັງສອງ ພ້ອມກັບທີມຂ່າວພາກຄ່ຳ ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.